ຈົ່ງຄິດໄລ່ສັງຄະນິດລຸ່ມນີ້. ຂໍ້ ດ ສັງຄະນິດຂອງ du ຫານຮາກຂັ້ນສອງຂອງ u. ສັງຄະນິດຂອງ du ຫານຮາກຂັ້ນສອງຂອງ u ເຮົາຜັນປ່ຽນເປັນສັງຄະນິດຂອງໜຶ່ງຫານຮາກຂັ້ນສອງຂອງ u du ເພື່ອໃຫ້ກົງກັບຮູບຮ່າງຂອງສັງຄະນິດບໍ່ມີຂອບ. ຮາກຂັ້ນສອງຂອງ u ເຮົາຜັນປ່ຽນເປັນ u ກຳລັງໜຶ່ງຫານສອງ ໂດຍອີງຕາມນິຍາມຮາກຂັ້ນ n. ໜຶ່ງຫານ u ກຳລັງໜຶ່ງຫານສອງ ເຮົາຜັນປ່ຽນເປັນ u ກຳລັງລົບໜຶ່ງຫານສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ສັງຄະນິດຂອງ u ກຳລັງລົບໜຶ່ງຫານສອງ du ເຮົາສາມາດຄິດໄລ່ໂດຍອີງຕາມສູດຄິດໄລ່ສັງຄະນິດນີ້. ເຮົາຈຶ່ງໄດ້ u ກຳລັງລົບໜຶ່ງຫານສອງ ບວກກຳລັງໜຶ່ງຫານໃຫ້ລົບໜຶ່ງຫານສອງ ບວກໜຶ່ງ ບວກສີ່. ກຳລັງລົບໜຶ່ງຫານສອງ ບວກກຳລັງໜຶ່ງ ສອງຄູນບວກໜຶ່ງເທົ່າບວກສອງ ບວກສອງລົບໜຶ່ງເທົ່າໜຶ່ງ ຫານໃຫ້ສອງ ສອງຄູນບວກໜຶ່ງເທົ່າບວກສອງ ບວກສອງລົບໜຶ່ງເທົ່າໜຶ່ງ ຫານໃຫ້ສອງ. ຕໍ່ມາເຮົາເອົານອກຄູນນອກ ແລ້ວມາຫານໃຫ້ໃນຄູນໃນ ຄື u ກຳລັງໜຶ່ງຫານສອງຄູນສອງເທົ່າສອງ u ກຳລັງໜຶ່ງຫານສອງ ໜຶ່ງຄູນໜຶ່ງເທົ່າໜຶ່ງ ສອງ u ກຳລັງໜຶ່ງຫານສອງຫານໜຶ່ງເທົ່າສອງ u ກຳລັງໜຶ່ງຫານສອງ. ດັ່ງນັ້ນ ຄຳຕອບຂອງສັງຄະນິດຂໍ້ນີ້ແມ່ນ ສອງ u ກຳລັງໜຶ່ງຫານສອງບວກສີ່ ຫຼື ຂຽນເປັນ ສອງຮາກຂັ້ນສອງຂອງ u ບວກສີ່ ໂດຍສີ່ແມ່ນຈຳນວນຄົງຄ່າ. ຂໍ້ ຕ ສັງຄະນິດຂອງ dx ຫານສີ່ x ກຳລັງສາມ. ສັງຄະນິດຂອງ dx ຫານສີ່ x ກຳລັງສາມ ເຮົາຜັນປ່ຽນເປັນສັງຄະນິດຂອງໜຶ່ງຫານສີ່ x ກຳລັງສາມ dx ເພື່ອໃຫ້ກົງກັບຮູບຮ່າງຂອງສັງຄະນິດບໍ່ມີຂອບ. ສັງຄະນິດຂອງໜຶ່ງຫານສີ່ x ກຳລັງສາມ dx ເຮົາຜັນປ່ຽນເປັນໜຶ່ງຫານສີ່ ສັງຄະນິດຂອງໜຶ່ງຫານ x ກຳລັງສາມ dx ໂດຍອີງຕາມສູດຄິດໄລ່ສັງຄະນິດນີ້. ໜຶ່ງຫານ x ກຳລັງສາມ ເຮົາຜັນປ່ຽນເປັນ x ກຳລັງລົບສາມ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ສັງຄະນິດຂອງ x ກຳລັງລົບສາມ dx ເຮົາສາມາດຄິດໄລ່ໂດຍອີງຕາມສູດຄິດໄລ່ສັງຄະນິດນີ້. ເຮົາຈຶ່ງໄດ້ x ກຳລັງລົບສາມບວກກຳລັງໜຶ່ງ ຫານໃຫ້ລົບສາມບວກໜຶ່ງບວກສີ່. ກຳລັງລົບສາມບວກກຳລັງໜຶ່ງເທົ່າກຳລັງລົບສອງ x ກຳລັງລົບສອງຄູນໜຶ່ງເທົ່າ x ກຳລັງລົບສອງ ລົບສາມບວກໜຶ່ງເທົ່າລົບສອງ ລົບສອງຄູນສີ່ເທົ່າລົບແປດ. x ກຳລັງລົບສອງ ເຮົາຜັນປ່ຽນເປັນໜຶ່ງຫານໃຫ້ x ກຳລັງສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ໜຶ່ງຄູນໜຶ່ງເທົ່າໜຶ່ງ ລົບແປດຄູນ x ກຳລັງສອງເທົ່າລົບແປດ x ກຳລັງສອງ. ດັ່ງນັ້ນ ຄຳຕອບຂອງສັງຄະນິດຂໍ້ນີ້ແມ່ນ ໜຶ່ງຫານລົບແປດ x ກຳລັງສອງບວກສີ່ ຫຼື ຂຽນເປັນລົບໜຶ່ງຫານແປດ x ກຳລັງສອງບວກສີ່ ໂດຍສີ່ແມ່ນຈຳນວນຄົງຄ່າ. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.